ກໍຕ້ອງມີທຳມະແຫຼະ. ຄັນບໍ່ມີທຳນີ້ຢູ່ຍາກແທ້. ຈິງໆແລ້ວສັງຂານອັນນີ້ມັນກະ ມັນໃຊ້ງານມັນມາໜັກໜ່ວງແຫຼະ. ເຮົາບໍ່ຮັກສາ ແຕ່ກ່ອນອາຈານລຸຍກັບມັນຫຼາຍໂພດແຕ່ກີ້ນະ. ດຽວນີ້ມັນກະເລີ່ມເສື່ອມແລ້ວ. ຈິງໆມັນກະເສື່ອມມາແຕ່ດົນແລ້ວແຫຼະ. ແຕ່ມັນຢູ່ໄດ້ດ້ວຍທຳຊື່ໆ. ຄືການປ່ອຍນະ ການປ່ອຍວາງໃນສັງຂານເສຍໄດ້ ຍິ່ງເປັນການດີຫັ້ນນະ. ກໍຄືມັນກໍເປັນຂອງມັນຢູ່ຕະຫຼອດນັ້ນແຫຼະ ແຕ່ກໍບໍ່ໄດ້ສົນຫົວມັນຫັ້ນນະ ຈົນກວ່າມັນຊິໄປບໍ່ເປັນ ນະ ມັນຊິນເຄີຍກັບມັນລະ ແຕ່ກໍເສຍດາຍ ມັນຍັງຢູ່ ມັນກໍຊິທຳປະໂຫຍດຫັ້ນນະ ປະໂຫຍດຕົນ ແລ້ວກໍປະໂຫຍດຜູ້ອື່ນດ້ວຍ ປະໂຫຍດສາສະໜາ. ຜູ້ໃດເຮືອບໍ່ທັນຮົ່ວ ລີບໆພາຍເດີ. ຈັກໜ້ອຍເຮືອຮົ່ວ ໄປຊິຊານ້ຳອອກແດ່ ໄປຢາຫົວແດ່ ເຮືອແດ່ ໄປພາຍນຳບາດນີ້. ເອົ້າ ນ້ຳກໍຊິຖ້ວມຫົວຕາຍເດ້ ມັນເຂົ້າມາລົ້ມ ແລ້ວກໍແຂ້ກິນເຮືອກິນ ໄປບໍ່ເຖິງຝັ່ງນະ ເສັດບັກກອງດອກ. ພວກທີ່ເຮົາປະໝາດ ໂດຍສະເພາະພະເຮົານີ້ແຫຼະ ປະໝາດເດ້ ເຮົາປະໝາດແຮງນະ. ໂຍມກໍປະໝາດຄືກັນ ນອນຈົນປວກໂຈກ ປະໝາດເດີ ຢ່າປະໝາດຫຼາຍ. ພາກັນລີບ ຄວາມເຮືອບໍ່ທັນຮົ່ວນະ ເພາະວ່າເຮົາກຳລັງກ້າວໄປສູ່ຈຸດນັ້ນແຫຼະ. ເວົ້າຕົງໆ ກໍຄືກຳລັງຍ່າງໄປຫາຄວາມຕາຍນີ້ນະ. ມັນຊິມີອີ່ຫຍັງນີ້ ຊິເດີນໄປສູ່ຄວາມຕາຍທຸກກ້າວ ທຸກຍ່າງກ້າວນີ້. ແຕ່ມັນອີ່ຫຍັງວະ? ຄິດຢູ່ວ່າຊີວິດນີ້ມັນຄືອີ່ຫຍັງຫັ້ນນະ? ຊີວິດຄືຫຍັງ? ຊີວິດມັນເປັນຈັ່ງໃດ? ຄວນຊິໃຫ້ມັນເປັນຈັ່ງໃດ? ແລະ ຊິເອົາຫຍັງກັບມັນຫັ້ນນະ? ເຮົາບໍ່ເຫັນເນາະ ມອງບໍ່ເຫັນ ບໍ່ເຫັນໄພຫັ້ນນະ. ຊີວິດເຮົາມັນບໍ່ຈົບແຄ່ຄວາມຕາຍເດ້. ຖ້າມັນຈົບແຄ່ຄວາມຕາຍ ມັນຊິສຳບາຍທີ່ສຸດເລີຍ ກະຊິຟ້າວຕາຍໃຫ້ມັນແລ້ວຫັ້ນນະ. ມັນບໍ່ຈົບແຄ່ຄວາມຕາຍບາດນີ້ ມັນຍັງເດີນໄປຕໍ່ຢູ່ໃນພົບນ້ອຍພົບໃຫຍ່ຫັ້ນນະ. ເກີດຂຶ້ນມາ ອອກມອກຂຶ້ນມາກະຈິດດວງເກົ່ານີ້ນະ. ມັນສັ່ງສົມອີ່ຫຍັງໄວ້ແດ່ລະບາດນີ້? ຊື່ມັນກໍບອກຢູ່ແລ້ວວ່າຈິດຖະ ຈິດ ຫຼືວ່າຈິດຖະ ສະພາບທີ່ສັ່ງສົມ ເກັບກຳໄວ້ ທັງສິ່ງຕ່າງໆ ສັ່ງສົມໄວ້ ໃນດວງຈິດດວງນີ້ແຫຼະ ໃນກາຍ ຮ່າງກາຍອັນກວ້າງສອກຍາວວານາຄືບ ທີ່ມີສັນຍາໃນໃຈ ທີ່ມັນສັ່ງສົມໄວ້ ມັນບັນທຶກຂໍ້ມູນໄວ້ສາລະພັດເລີຍ ຈັກດີຈັກຊົ່ວ ມັນເອົາທຸກຢ່າງ ດ້ວຍອຳນາດຂອງຄວາມບໍ່ຮູ້ ຄືວ່າອະວິຊຊາ ມັນສັ່ງສົມໄວ້ ມັນຕາຍ ມັນກໍຕາຍຕັ້ງແຕ່ກາຍອັນນີ້ເດ້. ແຕ່ວ່າຈິດນີ້ມັນບໍ່ຕາຍຕິບັດນີ້ ມັນກໍໄປຕໍ່. ອັນນັ້ນປະຕິສົນທິ ປະຕິຄືຕໍ່ ສົນທິ ອີກ ເກີດອີກຫັ້ນນະ. ດັບປຶບ ຄືກັນກັບແມງຫິ່ງຫ້ອຍ ມອງຂຶ້ນທາງໃໝ່ອີກ ເກີດອີກ ໃນພົບນ້ອຍພົບໃຫຍ່ ກາມມະພົບ, ຮູບພົບ, ອະຮູບພົບ, ພົບທັງສາມ, ພູມທັງສີ່. ນີ້ແຫຼະ ໃນ 31 ພົບພູມທີ່ເກີດ ວຽນຢູ່ນີ້ແລ້ວ ຄືກັນກັບຂັງໄວ້. ຈິງໆແລ້ວ ມັນໂຊກດີແລ້ວໄດ໋ນີ້ ໄດ້ເກີດເປັນມະນຸດນະ, ມະນຸດທີ່ສົມບູນແບບ, ບໍ່ເປັນພິກົງພິການນະ, ທີ່ສົມບູນນະ. ຖືວ່າໂຊກດີແລ້ວ. ແລ້ວກໍບໍ່ໄດ້ເກີດເປັນຄົນຂໍທານອີກບາດນີ້. ຫຼັງຈາກໄດ້ອັດຕະພາບຄົບ ກໍບໍ່ໄດ້ເປັນຄົນຂໍທານອີກບາດ. ແຕ່ບາດນີ້ເຮົາກໍຍັງໄດ້ພົບພໍ້ພຸດທະສາສະໜາອີກ. ໂຊກດີໄປກວ່າຫັ້ນ ໄດ້ມາບວດຕິບາດພະເຮົາ. ໂຍມຍັງມາເນາະ, ໂຍມກໍໂຊກດີຢູ່. ຍັງໄດ້ພົບພໍ້ນະ. ເຮົາກໍຖິ້ມລາບອັນນີ້ເລີຍບາດ. ເຮົາຖືເບົາເດ້ພະເຮົາ. ອາຈານວ່າ ໂອ້ ພວກເຮົາຄືພາກັນຖືເບົາແທ້, ໄຟມັນໄໝ້ເຮົາຢູ່ຕະຫຼອດ. ແຕ່ວ່າເຮົາກໍເສີຍເລີຍນະ. ຄິດອີ່ຫຍັງຢູ່ຫັ້ນນະ? ຖາມຕົວເອງຢູ່ບໍ່ ວ່າຊິເອົາຈັ່ງໃດ? ຊິເອົາຈັ່ງໃດດຽວນີ້? ຊິເຮັດຈັ່ງໃດດຽວນີ້ນະ? ບໍ່ໄດ້ຄິດເລີຍບໍ່? ມີແຕ່ເອົາມັນ ຕື່ນມາກໍຍັງຢູ່ເທົ່ານັ້ນບໍ່? ກິນໄປຕໍ່ໄປຈັ່ງຊີ້ບໍ່? ໃຜຊິດອກມັນຍັງໄດ້ຕື່ນ. ເຮົາຄວນຈະຕັ້ງໃຈຝຶກຕົນແຫຼະ ໃຫ້ເຂົ້າເຖິງທຳທີ່ຍັງບໍ່ເຂົ້າເຖິງຫັ້ນນະ. ເພາະເຮົາຍັງທຳຕົນເປັນທີ່ເພິ່ງຍັງບໍ່ໄດ້ໄດ້ເດ້ນີ້ນະ, ຍັງບໍ່ໄດ້ເລີຍ. ຍັງຮັບຜິດຊອບຕົວເອງບໍ່ໄດ້ເລີຍນະ. ຮັບຜິດຊອບຄະຕິຂອງເຮົາຍັງບໍ່ໄດ້, ຈັກມັນຊິເປັນໄປຈັ່ງໃດຫັ້ນນະ. ສະນັ້ນຕັ້ງໃຈຝຶກທຳໜ້າທີ່ຂອງເຮົານີ້. ເພາະອາຈານບໍ່ເວົ້າແລ້ວກະເອີຍລະບາດນີ້ ລົງຊົງເຊັງເລີຍ. ໂອ້ ມັນປະໝາດເກີນໄປລະ. ຖ້າບໍ່ມີອາຈານ ເພິ່ນຊິບໍ່ແຕກສະຫຼຸບຫູພາຍຊະບໍ່ນີ້. ນັ້ນ ເພາະເຮົາຍັງທຳຕົນເປັນທີ່ເພິ່ງຍັງບໍ່ໄດ້ໄດ້ເດ້. ນັ້ນ ພາກັນຕັ້ງໃຈຝຶກຝົນອົບຮົມເຈົ້າຂອງແດ່ແມ້ ເປັນໂຕລຸກປຸກໂຕຕື່ນ. ເບິ່ງແລ້ວຄືເຮັດໂດຍຄວາມຈຳເປັນຊື່ໆ. ໝູ່ເຮັດກະເຮັດນຳໝູ່ໄປຊື່ໆຈັ່ງຊີ້ນະ ບໍ່ໄດ້ເດ້ຂະໜາດ. ມັນຕ້ອງເຮັດດ້ວຍສັດທາເດ້ ກະຕືລືລົ້ນແທ້ໆ. ຄັນເຮັດພໍສ່ຳນີ້ກະ ມັນກະໄດ້ສ່ຳນີ້ແຫຼະ. ຄັນເຮັດຕາມມີຕາມເກີດນະ ເຮັດພັດທະນາຂຶ້ນໄປເລື້ອຍໆ. ເຮົາຢ່າຖືເປັນຫຼິ້ນເດ້ ທີ່ເຮົາໄຫວ້ພະ ສູດມົນ ນັ່ງພາວະນານີ້ນະ ມັນເປັນຫົນທາງແຫ່ງການຫຼຸດພົ້ນພຸ້ນເດ້. ບໍ່ໄດ້ອ່ານເບິ່ງບໍ່ໃນໜັງສືໄຫວ້ພະ ວິມຸດຕິໂຍກຫ້າ ທາງແຫ່ງການຫຼຸດພົ້ນ. ໜຶ່ງ ການໄປສວດຮ້ອງທ່ອງບົນສາທະຍາຍມົນ ໝາຍເຖິງທຳຫັ້ນແຫຼະ ສາທະຍາຍບົດພະທຳຫັ້ນແຫຼະ ທີ່ເຮົາສູດນີ້ ບໍ່ວ່າຊິເປັນອານາປານະສະຕິສູດ ບໍ່ວ່າຊິເປັນທຳມະຈັກກັບປະວັດຕະນະສູດ ບໍ່ວ່າຊິເປັນສະມາທິສູດ ຫຼືວ່າມັກ ອະລິຍະມັກມີອົງແປດ ປະຕິດຈະສະມຸບບາດ ທີ່ເຮົາສູດນັ້ນແຫຼະ. ແຕ່ຖ້າເຮົາສູດດ້ວຍຈິດຂອງເຮົາແທ້ໆ ສັດທາຫັ້ນນະ ມັນຊິເຂົ້າເຖິງເດ້. ອັນນີ້ສັດທາມັນບໍ່ ມັນງ່ອນແງ່ນນະ ມັນບໍ່ສອດສ່ອງຕິລະບາດນີ້. ສູດໄປແລ້ວ ແລ້ວກໍແລ້ວຫັ້ນນະ ມັນບໍ່ມີໂຍນິໂສມະນະສິການອີກບາດ. ສະນັ້ນການສູດມົນນີ້ ມັນຊິເຮັດໃຫ້ເຮົາຮູ້ແຈ້ງ ຮູ້ແຈ້ງໃນບົດພະທຳທີ່ເຮົາສາທະຍາຍອອກໄປຫັ້ນນະ ຈິດນ້ອມໄປ ຊິສາມາດໃຫ້ເຮົາປະຈັກແຈ້ງໄດ້ ບັນລຸທຳໄດ້ຫັ້ນນະ. ປະການທີໜຶ່ງ ການສູດ ສູດໄປສູດມາຈົນຊ່ຳຊອງໃນບາດນີ້ ຊ່ຳຊອງເຂົ້າໃຈ ເທື່ອນີ້ຍັງບໍ່ເຂົ້າໃຈ ເທື່ອໜ້າອີກ ຫຼາຍຄັ້ງຫຼາຍຫົນຊິແຈ້ງ ແຈ້ງອອກ ມັນຊິແຕກ ມັນຊິຄລິກເລີຍຫັ້ນນະ. ໂຕນີ້ ຄວາມໝາຍມັນຈັ່ງຊີ້ເນາະ ເທື່ອໜ້າອີກ ສູດໄປອີກ ມັນຊິຄ່ອຍປະຈັກແຈ້ງ. ອັນນີ້ດ້ວຍການສູດມົນ ຖ້າສູດດ້ວຍສັດທາແທ້ໆເດ້ ແຕ່ຄັນສັດທາບໍ່ເຖິງພໍສ່ຳໜຶ່ງນີ້ກະສ່ຳນັ້ນແຫຼະ ສູດເຫງົານອນໄປຊື່ໆຫັ້ນນະ. ດີບໍ່ດີໝູ່ສູດຕົວເອງກະນັ່ງເຫງົານອນ ມັນບໍ່ສູດນຳກັນເດ້. ປົກກະຕິຍາມສູດມົນນີ້ ນຳໜັງສືມາເລີຍ ເບິ່ງໃຫ້ມັນຊັດເຈນ ແລ້ວກະບໍ່ສູດໄວຫຼາຍ ສູດໄວຫຼາຍກະບໍ່ຮູ້ເລື່ອງເລີຍອີກບາດນີ້. ສູດໃຫ້ມັນລົງໂຕ ໃຫ້ມັນລົງຕາມວັກມັນໃຫ້ຖືກ ຈຳນວນອີ່ຫຍັງຕ່າງໆ. ລາງເທື່ອເຮົາກໍຈັບລູດເລີຍ ບໍ່ລົງບໍ່ຖືກວັກຕໍ່ຕອນຫຍັງເລີຍ ແຕ່ຟ້າວແຕ່ຢາກໄປ ລູດໆໄປເລີຍນະ. ລາງເທື່ອໝ່ອງເພິ່ນພາຢຸດ ເຮົາພັດຕໍ່ເລີຍ ໝ່ອງເພິ່ນພາຕໍ່ ເຮົາພັດຢຸດ ຈັ່ງຊີ້ນະ ບໍ່ໄດ້. ນີ້ຄືການສູດມົນ ຕັ້ງໃຈສູດໂດຍສັດທາ. ສັດທາມັນຄືຫຍັງລະ? ສັດທາກໍຄືຄວາມເຊື່ອ ຄວາມເຫຼື້ອມໃສຫັ້ນນະ. ເຊື່ອແລ້ວຈຶ່ງທຳ ເຊື່ອສ່ຳໃດລະບາດນີ້? ເອົາຊີວິດເປັນເດີມພັນໄດ້ຢູ່ບໍ່ລະວະ? ຍັງແນ່ ສ່ຳນັ້ນແລ້ວ ກໍສະແດງວ່າຍັງຊິເປໄດ້ຢູ່ຫັ້ນນະ. ຍັງຊິເປໄປທາງອື່ນໄດ້ຢູ່ຫັ້ນນະ ອອກຈາກພະລັດຕະນະໄຕຍັງຊິໄດ້ຢູ່. ຄັນແມ່ນເປັນພະກໍຍັງຊິສິກໄດ້ຢູ່ຫັ້ນນະ ຍັງຊິໄປໄດ້ຢູ່ຫັ້ນນະ ເພາະວ່າມັນ ສັດທາມັນບໍ່ທັນໄດ້ 100 ເດ້ 50 50. ຄັນສັດທາ 100 ແລ້ວມັນຊິດິ່ງລົງເລີຍບາດນີ້ ຄືຕົ້ນໄມ້ທີ່ມັນເນີງ ຕົ້ນໄມ້ມັນເນີງ ມັນບໍ່ຫັກຄືຫຼັງດອກ ມັນເຮັດແນວໃດມັນກໍ ມັນຕ້ອງໄປທາງມັນເນີງໂລດແຫຼະ ເຂົ້າໃຈບໍ່? ຈິດມັນຊິດິ່ງໄປເລີຍ. ສັດທາໃນຕະຖາຄົດ ຕະຖາຄະຕະໂພທິສັດທາ ໃນປັນຍາຕັດສະຮູ້ຂອງພະສຳມາສຳພຸດທະເຈົ້າ ສັດທາໃນກຳ ສັດທາຄືຄວາມເຊື່ອ ເຊື່ອກຳ ເຊື່ອການກະທຳ ແລ້ວກໍເຊື່ອກຳມະວິປາກະ ເຊື່ອຜົນຂອງກຳ ຜົນຂອງການກະທຳຫັ້ນນະ ມັນຍ່ອມໄດ້ຮັບ ດີກໍຕາມ ຊົ່ວກໍຕາມ ຍ່ອມໄດ້ຮັບ ຈັ່ງຊີ້ນະ. ນີ້ ຄັນມີສັດທາຈັ່ງຊີ້ບາດ ມັນຊິຕັ້ງໝັ້ນບໍ່ຫວັ່ນໄຫວເລີຍບາດ. ມັນຊິວົນວຽນເຮັດ ເຮັດແນວອື່ນມັນກໍບໍ່ຄັກເດ້ ມັນບໍ່ທໍ່ໂຕນີ້ຫັ້ນນະ. ເຮັດຢູ່ຜູ້ດຽວກໍເຮັດ ນັ່ງຢູ່ຊື່ໆ ນັ່ງຊື່ໆ ຈິດມັນກໍຊິເບິ່ງ ວົກໄປທາງອື່ນແປັບໜຶ່ງ ມັນກໍຊິມາ ເອົາ ຄິດ ຢຸດ ເບິ່ງ ຊອມເບິ່ງ ມັນກໍດັບໄປ ດັບໄປ ເຫັນ. ບໍ່ຫາແຕ່ວ່ານັ່ງສະມາທິເອົາເຄັ່ງຂັງມັນດອກ ບໍ່ໝາຍຄວາມວ່າແຕ່ຈັ່ງຊັ້ນນະ. ເຮົາມີສະຕິຢູ່ຕະຫຼອດການ ເຮັດຫຍັງກໍໄດ້ ເບິ່ງ ຮູ້ມັນຢູ່ຕະຫຼອດການເດ້. ນີ້ຄືປະການທີໜຶ່ງ ຫຼຸດພົ້ນໂດຍການສູດມົນ ສູດຮ້ອງທ່ອງບົນ ສາທະຍາຍພະທຳ. ມີປະການທີສອງ ຟັງທຳ ສູດແລ້ວບໍ່ສູດຊິຟັງຕໍ່ອີກ ຟັງຄົນອື່ນເທດບາດນີ້ ຟັງພະພຸດທະເຈົ້າ ຫຼື ຄູບາອາຈານເພິ່ນເທດ ຟັງ ສັດທາເດ້ ໂສຕະວະທານາ ມັນຊິງ່ຽງຫູຟັງເດ້ ໃຫ້ມັນສັດທາເດ້ ເພິ່ນຊິເວົ້າເລື່ອງຫຍັງ? ເພິ່ນເວົ້າເລື່ອງນີ້ພໍດີ ເຮົາກໍສົນໃຈຢູ່ພໍດີນະ ມັນຊິງ່ຽງຫູຟັງ. ເຫັນບໍ່? ຫຼັງຈາກງ່ຽງຫູຟັງແລ້ວ ຢາກເຂົ້າໄປນັ່ງໃກ້ບາດນີ້ ເຫັນບໍ່? ຟັງໃກ້ໆ ຢາກຖາມອີກບາດນີ້ ມັນຊິນຳເຂົ້າໄປ ເຂົ້າໃຈບໍ່? ຫຼັງຈາກມັນກະຊິ ຖານະນາມັນກະຊິຊົງໄວ້ ຟັງແລ້ວມັນຍັງບໍ່ຈົບ ສາລະນະມັນຊິຊົງໄວ້ອີກ. ເອ ອອກຈາກນີ້ໄປຍັງຊິມາຊົງອີກຢູ່ເລື່ອງນີ້. ເອ ອັນນີ້ມັນເປັນຈັ່ງຊີ້ ອະວິຊຊາມັນຄືຈັ່ງໃດ ສັງຂານມັນຄືຈັ່ງໃດ ວິນຍານ ສັນຍາ ມັນຊິເຂົ້າໃຈ ເພາະມີໂຍນິໂສມະນະສິການ ມັນຊິຄ່ອຍປະຈັກແຈ້ງ. ນີ້ຟັງ ຟັງກໍບັນລຸໄດ້ເດ້. ແຕ່ຄັ້ງພຸດທະການນີ້ແທບຈະບໍ່ໄດ້ນັ່ງສະມາທິ ເກີດທັນພະພຸດທະເຈົ້າ ຟັງເທດ. ພະສາລີບຸດ ຍາທ່ານສາລີບຸດນີ້ຟັງເທດຈາກພະອາຊະສີໜ້ອຍດຽວບັນລຸ ແຄ່ພາສິດດຽວ. ພາຫິຍະຟັງພາສິດບົດດຽວກໍບັນລຸ. ໂກນທັນຍະ ຜູ້ບັນລຸກ່ອນໝູ່ ອັນຍາໂກນທັນຍະ ກໍຟັງອີ່ຫຍັງ ຍັງກິນຈິສະມຸທະຍັງທຳມັງ ສັບພັນຕັງນິໂລທະທຳມັນຕິ ແຄ່ນີ້ ບັນລຸເປັນພະອໍລະຫັນເລີຍ. ລວບລວມເບິດແທງຕະຫຼອດເລີຍ ໜ້ອຍດຽວໜຶ່ງ ບົດພາສິດ ຍັງກິນຈິສະມຸທະຍັງທຳມັງ ສັບພັນຕັງນິໂລທະທຳມັນຕິ. ທຳທັງຫຼາຍມີຄວາມເກີດຂຶ້ນເປັນທຳມະດາ ທຳເຫຼົ່ານັ້ນກໍມີຄວາມດັບໄປເປັນທຳມະດາ. ມັນທຳມະດາ ເອົາຕິລະ. ອັນນີ້ເຮົາມັນເກີດຂຶ້ນບັດເບື່ອແຫຼະ ບໍ່ມັກແຫຼະ. ມັນເກີດຂຶ້ນທຳມະດາຂອງມັນ ດຽວມັນກໍດັບ ເຮັດຫຍັງໄວ້ກໍບໍ່ຢູ່. ພັດຢາກດັບມັນພ້ອມອີກເດ້ພວກເຮົາ ບາດນີ້ບໍ່ພໍໃຈອີກແລ້ວ ບາດຂ້ອຍຄືເປັນຈັ່ງຊີ້ ພັດວ່າ ຂ້ອຍຄືຄິດແທ້ ພັດວ່າ. ໃຜຊິຄິດ ມັນເປັນຂອງມັນເອງ ມັນເປັນເອງ ມັນກໍດັບເອງຂອງມັນ. ເຈົ້າຊິກອດມັນໄວ້ ໂອ້ຍ ຄິດ ຈະຄິດຢູ່ເບິດມື້ນີ້ເດ້ ມັນບໍ່ຄິດນຳເຈົ້າດອກ ຈັກໜ້ອຍມັນກໍເຊົາ. ອັນນີ້ເຈົ້າບ້າເອງເດ້ ແລ່ນເຂົ້າໄປເປັນມັນເອງເດ້ບາດນີ້. ເອົ້າ ບາດປັ່ນປ່ວນແລ້ວບາດນີ້ ຫັ້ນ ນີ້ຄືປັນຍາຂອງເພິ່ນ ມັນແທງຕະຫຼອດ. ບໍ່ຕ້ອງເຮັດອີ່ຫຍັງດອກ ບໍ່ຕ້ອງໄປດັບຫົວມັນອີ່ຫຍັງດອກ. ເພາະຫຍັງ? ເພາະມັນບໍ່ໄດ້ມີອີ່ຫຍັງຢູ່ແລ້ວນະ. ສັບເພທຳມາອະນັດຕາ ທຳທັງຫຼາຍບໍ່ແມ່ນຕົວຕົນ ແນ່. ສັບເພທຳມາອະນິດຈາ ທຳທັງຫຼາຍບໍ່ທ່ຽງ ແນ່. ມັນກໍຊັດເຈນຢູ່ແລ້ວຫັ້ນນະ. ໃນເມື່ອມັນບໍ່ມີອີ່ຫຍັງ ແລ້ວຊິໄປເຮັດອີ່ຫຍັງມັນ? ຢູ່ຊື່ໆ ຢູ່ຊື່ໆ ຢູ່ກັບມັນນະ ອີ່ຫຍັງກໍແລ້ວແຕ່ ບໍ່ແມ່ນເຮົາ ມັນບໍ່ແມ່ນເຮົາ. ເຂົ້າໃຈບໍ່? ອັນນີ້ວ່າເຮົາເບິດບາດນີ້ ສຸດທ້າຍກໍທຸກແລ້ວບາດນີ້. ນັ້ນຄືການຟັງ ໂດຍມີໂຍນິໂສມະນະສິການ ມັນກໍຊິຄ່ອຍເຂົ້າໃຈ. ເພາະເຮົາກໍເຂົ້າໃຈຍາກຢູ່ ເພາະເຮົາບໍ່ໄດ້ຮຽນບາລີ ອາໄສ ແຕ່ມັນກໍຍາກກໍຄືບໍ່ຍາກ ເພາະເພິ່ນກໍແປອອກມາໄວ້ ວ່າແຕ່ເຮົາຊິສົນໃຈບໍ່ ຈັບແຕ່ລະຖ້ອຍຄຳນັ້ນມາປະຕິດປະຕໍ່ກັນໄດ້ ເພິ່ນແປເບິດທຸກບົດຫັ້ນນະ. ແຕ່ລະບົດເຮົາກໍພໍເຫັນເຄົ້າໂຄງເຄົ້າລາງ ຖ້າເຮົາບໍ່ຂີ້ຄ້ານໄດ໋. ນີ້ບັນລຸໄດ້ຈາກການຟັງ ຈາກການສູດມົນ ສາທະຍາຍບົດພະທຳ. ຫຼັງຈາກຫັ້ນກໍໄດ້ຈາກການຄິດ ພິຈາລະນາ ຂົບຄິດ ທິດສະດີໃຫ້ມັນແຕກວ່າ ຕົວນີ້ມັນຫຍັງ ຫຍັງຕັ້ງຫັ້ນນະ ໄຕ່ຕອງຢູ່ຕະຫຼອດນະ. ມັນຫາກຊິແຈ້ງດອກ ມັນຊິແຕກປອກໂລດ ມັນຊິເຂົ້າໃຈຫັ້ນນະ. ຢ່າງເຊັ່ນ ໂອ້ ມັນເປັນສະພາວະທຳ ອີ່ຫຍັງວ່າສະພາວະ ນີ້ ມັນຊິຄາໃຈອອກປອກໂລດບາດນີ້. ເຮົາກໍຕ້ອງຫາວິທີແລ້ວ ບາດມັນຢູ່ໃສ ມັນແປວ່າຈັ່ງໃດ ຄວາມໝາຍມັນຈັ່ງໃດ ເນື້ອແທ້ຂອງມັນຫັ້ນນະ. ອັນເຮົາເວົ້າມັນເປັນພາສາສົມມຸດຊື່ໆ ເປັນພາສາຄົນ ເປັນພາສາສົມມຸດ. ແຕ່ຄວາມເປັນຈິງມັນບໍ່ມີພາສາ ມັນເປັນສະພາວະ ມັນເປັນຄວາມຮູ້ສຶກຂອງຈິດລ້ວນໆ ເຂົ້າໃຈບໍ່? ຄວາມເປັນຢູ່ ຄວາມເປັນໄປຂອງມັນເປັນຈັ່ງຊີ້ ຄວາມຮູ້ສຶກຈັ່ງຊີ້ຫັ້ນນະ. ນັ້ນແຫຼະ ເພິ່ນເອີ້ນວ່າເປັນສະພາວະຊື່ໆ. ໃຫ້ມັນເຂົ້າໃຈ. ໃນເມື່ອມັນເຂົ້າໃຈ ມັນກໍຊິຖອນເອງຂອງມັນດອກ ຈິດຫັ້ນນະ ບໍ່ຕ້ອງບອກມັນກໍໄດ້ ແຕ່ລະຢ່າງຫັ້ນນະ ມັນຊິຖອນຂອງມັນ ໃນເມື່ອມັນປະຈັກແຈ້ງ. ໜຶ່ງ ຟັງທຳ, ສອງ ສູດມົນ, ສາມ ຄິດ, ສີ່ ເທດ. ເຮັດກໍບັນລຸຄືກັນອີກເດ້. ມັນຊິເຂົ້າໃຈ ມັນຊິປະຈັກແຈ້ງຄືກັນອີກ ເພາະວ່າທີ່ເຮົາເທດຢູ່ ເຮົາມີສະມາທິ ຈິດມັນບໍ່ໄດ້ໄປທາງອື່ນ ມັນບໍ່ໄປໃສນະ ມັນຢູ່ໃນນີ້ນີ້ ມັນຊິພຸດໆໆໆຂຶ້ນມາ. ສ່ວນຫຼາຍເຮົາໄດ້ສົ່ງຈິດອອກໄປທາງນອກເກີນໄປ ອີ່ຫຍັງກໍຮຸບເອົາມາເບິດ ຕາໄປເຫັນຮູບກໍດຶງເຂົ້າມາ ກູເຫັນ ຫູໄດ້ຍິນສຽງກໍດຶງເຂົ້າມາ ກູເຫັນ ກູໄດ້ຍິນ ກູບໍ່ພໍໃຈ ກູມັກ ກູບໍ່ມັກ ໄປແລ້ວບາດນີ້. ພະເຈົ້າເພິ່ນເທດ ທິດເຖ ທິດຕະມະຕັງ ສຸເຖ ສຸຕະມະຕັງ ໄດ້ຍິນກໍສັກແຕ່ວ່າໄດ້ຍິນ ໄດ້ເຫັນກໍສັກແຕ່ວ່າໄດ້ເຫັນ ໄດ້ສົບກໍສັກແຕ່ວ່າໄດ້ສົບ ໄດ້ຊາບ ຊື່ໆ ວິນຍານັງ ຢ່າໃຫ້ມັນປຸງແຕ່ງໄປ ໃຫ້ມັນດັບລົງຢູ່ຫັ້ນແຫຼະ ອີ່ຫຍັງກໍໄດ້ຫັ້ນນະ. ອັນນີ້ເອົາແລ້ວ ມານອນກໍແລ່ໄຫຼເຂົ້າມາໃນຂໍ້ມູນຊຸມນະ. ເອົາແລ້ວບາດ ຫຼາຍແລ້ວບາດນີ້ ເດ້ ເຫັນບໍ່ ມັນມາຈົບຢູ່ຫັ້ນແລ້ວ. ນີ້ເຮົາສົ່ງຈິດອອກໄປພາຍນອກ ແລ້ວກໍບໍ່ຕ້ອງໃຫ້ຈິດນະ ເຂົ້າໄປນອນລະງັບຢູ່ພາຍໃນ ນອນຢູ່ໃນຫ້ອງຈະງ່ອງຢູ່ຫັ້ນເດ້ ນີ້ເຂົ້າໄປນອນຢູ່ໃນຫັ້ນນະ ຊື່ເວີຢູ່ຫັ້ນແຫຼະ. ບໍ່ໃຫ້ຈິດນະເຂົ້າໄປລະງັບຢູ່ພາຍໃນ ຢ່າໃຫ້ຈິດນະສົ່ງອອກໄປພາຍນອກ ຕັ້ງສະຕິໄວ້ສະເພາະໜ້ານັ້ນ ທ່ຽວນັ້ນທີດຽວ. ສະເພາະໜ້າໃນທີ່ນີ້ຄື ເຮັດຫຍັງກໍໃຫ້ມັນຢູ່ນີ້ ໃຫ້ມັນຮູ້ຢູ່ນີ້ ນີ້ສະເພາະນີ້ ລ້າງຖ້ວຍກໍໃຫ້ມັນຮູ້ນີ້ ມັນລ້າງຖ້ວຍຢູ່ດຽວນີ້ນະ ມັນກືນນ້ຳລາຍກໍຮູ້ວ່າມັນກືນນ້ຳລາຍ ມັນຊິງວກຊ້າຍກໍຮູ້ ມັນຊິແລຂວາກໍຊິຮູ້ ມັນຮັກກໍຮູ້ ມັນຊັງກໍຮູ້ ມັນຢາກເວົ້າກໍຮູ້ຢູ່ດຽວນີ້ນະ. ເອົາ ມັນແຈ້ງປານນັ້ນພຸ້ນຕົວະ. ອັນນັ້ນພຸ້ນແຫຼະ ໃຜວະ ເພິ່ນວ່າ ເຄີຍເຫັນ ມັນເວົ້າໃຫ້ກູບໍ່ວະ ເພິ່ນວ່າ ເອົາອີກແລ້ວບາດນີ້ ຜູ້ນັ້ນເປັນຕາຮັກ ຜູ້ນີ້ເປັນຕາຊັງ ໄປມົ້ວເບິດເລີຍບາດນີ້. ເອົາ ນັ້ນແຫຼະ ມັນສົ່ງອອກໄປພາຍນອກ ມັນມີແຕ່ໄປຫາເລື່ອງຫາລາວນະ. ເພາະນັ້ນຢູ່ສະເພາະໜ້ານີ້ ເຮົາຄ່ອຍຝຶກໄປ ມັນຊິຊິນດອກ. ອາຈານກໍເປັນຄືພວກເຈົ້າຫັ້ນແຫຼະແຕ່ກີ້ ຊຸມື້ນີ້ເຮົາກໍບໍ່ໄດ້ອອນຊອນຫົວອີ່ສັງ ເຂົາເຮັດກັນຊິລົ້ມຢູ່ ຢາກເຂົາແຫຼະ ມັນບໍ່ແມ່ນເລື່ອງຂອງເຮົາ. ແຕ່ເຂົາເວົ້າໃຫ້ ຮູ້ກໍຢາກເຂົາເດີ. ຫັ້ນນະ ຜູ້ໃດເວົ້າໃຫ້ກໍມັນໂງ່ເວີຍ ກໍມັນໂງ່ ມັນບໍ່ໄດ້ຮູ້ອີ່ສັງ ມັນກໍເວົ້າໄປຕາມ ເຂົ້າໃຈບໍ່ ໂດຍອະວິຊຊາມັນຫັ້ນແຫຼະ. ຊິມາດ່າເຮົາ ມັນກໍໂງ່ຕື່ມເຂົ້າໄປອີກ ມັນກໍດ່າຫົວມັນເອງຫັ້ນແຫຼະ ເພາະມັນກັບເຮົານະ ມັນເປັນໜຶ່ງດຽວ ເຂົ້າໃຈບໍ່? ເອົາ ໄປທຳມັນມາກອກທັບຫົວມັນເອງຫັ້ນແລ້ວ ມັນກໍເປັນຈັ່ງ ແລ້ວກະອັນສຸດທ້າຍ ຕົວທີຫ້າ ບັນລຸໂດຍການຈະເລີນພາວະນາ ໂດຍການຈະເລີນສະມະຖະວິປັດສະນາ ມັນບໍ່ມີທາງເລືອກເລີຍເດ້ ບາດສຸດທ້າຍແລະແຫຼກເລີຍບາດນີ້. ແຕ່ວ່າໃນຫ້າຢ່າງຫັ້ນ ບັດສາມາດບັນລຸທຳໄດ້. ພະພຸດທະເຈົ້າເພິ່ນຕັດໄວ້ຈັ່ງຊັ້ນນະ. ເພາະສະນັ້ນເຮົາຢ່າປະໝາດ. ເຮັດຫຍັງກະຊ່າງ ເຮັດວຽກເຮັດງານກະເບິ່ງຈິດໄປ. ລາງເທື່ອມັນກະຄິດດີເດ້ ເທື່ອກະຄິດບໍ່ໄດ້ດີເດ້ ເທື່ອກະພໍໃຈ ເທື່ອກະບໍ່ພໍໃຈ. ເຮັດໄປຢູ່ຫັ້ນນະ ເທື່ອກະຄິດນ້ອຍໃຈເດ້ບາດນີ້ ສະງອກສະແງກໄປແລ້ວບາດນີ້ ເອົາແລ້ວເດີບາດນີ້ ຢູ່ນຳກັນດີໆກະໄດ້. ແຕ່ເພິ່ນກະຄຸຍກັນ ຈັກແມ່ນເລື່ອງອີ່ຫຍັງແລ້ວພະກະໄດ້ ມີແຕ່ເລື່ອງບໍ່ເປັນຕາເລື່ອງດອກ ເພິ່ນເອົາມາລົມກັນຫັ້ນກະໄດ້. ແທນທີ່ ໂອ້ ຂ້ອຍເບິ່ງລົມຫາຍໃຈ ມັນເປັນຫຍັງຄືແໜ້ນໃຈວະ? ຂ້ອຍເປັນຫຍັງ? ລົມຫາຍໃຈນີ້ຮ້ອນ ເຈັບ ປວດ ກຳເວນຫຍັງບໍ່? ວ່າແບບນັ້ນ. ຈິງໆ ມັນບໍ່ມີກຳມີເວນອີ່ຫຍັງດອກ. ຜູ້ໃດເບິ່ງລົມຫາຍໃຈແລ້ວມັນເຈັບ ມັນແໜ້ນ ອັນນັ້ນແຫຼະມັນດີຫັ້ນນະ ເຂົ້າໃຈບໍ່? ທຸກມັນບີບ ເຂົ້າໃຈບໍ່? ທຸກບີບຄັ້ນແລ້ວນະ ມັນຊິໄດ້ເຫັນທຸກແລ້ວນະ. ອັນນີ້ວ່າ ໂອ້ຍ ບໍ່ຢາກແລ້ວ ເພິ່ນວ່າ ບໍ່ໄຫວ ເພິ່ນວ່າ. ເອົາ ອະເປວະນາມິມັດສະ ທຸກຂະຂັນທັດສະ ອັນຕະກິລິຍາ ປັນຍາເຍສະຕິ. ທຳຢ່າງໃດ ການທຳທີ່ສຸດແຫ່ງກອງທຸກນີ້ຈະປາກົດແຈ້ງແກ່ເຮົາໄດ້. ໜ້າທີ່ທອງຕົວນັ້ນ ມັນທຸກ ກໍຊິໄດ້ເບິ່ງ ມັນຊິໄດ້ເຫັນ. ມັນທຸກໄປເຖິງທີ່ສຸດ ມັນກໍຊິຖາມໃຜອັນເປັນຜູ້ທຸກ? ມັນບໍ່ໄດ້ມີຜູ້ໃດດອກ ມັນໂງ່ເອງ ມັນກໍຊິຕອບໃຫ້. ເຂົ້າໃຈບໍ່? ດັນເຂົ້າໄປເປັນມັນ ໄປຍຶດຖື ມັນກໍທຸກເກີດຂຶ້ນ ເຂົ້າໃຈບໍ່? ຫັ້ນນະ. ອັນນີ້ເຮົາບໍ່ໄຫວແລ້ວ. ອັນນັ້ນ ຕັ້ງໃຈເດີຂ້ານ້ອຍ ຢ່າເອົາພວກມາລອງງອງແງງນີ້ເດ້ເນາະ ຢ່າມາເຮັດ ເຮັດແຕ່ຜູ້ຕີລະຄັງ ສອງສາມອົງມານັ່ງຈະລອງຈອງແງງຢູ່ແລ້ວບັດນີ້ ເຮົາພາກັນເຮັດແດ່ ມັນເສື່ອມ ຈິດໃຈມັນກະເສົ້າໝອງ ມັນເຄີຍໄດ໋ບາດນີ້ ເຮັດຈັ່ງໃດເປັນຈັ່ງຊັ້ນໄດ໋ບາດນີ້ ມັນເຄີຍໄດ໋ເດ້ ຄືກັນກັບເຮົາຝຶກຫັ້ນແຫຼະ ເຮົາຝຶກກິນຫັ້ນເດ້ ມັນກະຕິດແຫຼະເນາະ ຮອດຍາມກະຢາກບາດ ບໍ່ໄດ້ກິນກະຢູ່ບໍ່ໄດ້ລະບາດນີ້ ເຫັນບໍ່ ຝຶກນອນ ບັດຮອດຍາມກະຢາກນອນໄດ໋ບາດນີ້ນະ ເຮົາມີວິໄນກັບເຈົ້າຂອງແມ ຄັນຢາກຈະເລີນ ພາເຮົານີ້ແຫຼະ ເອົາພະນີ້ຊະກ່ອນ ເຈົ້າຕື່ນບ່າຍໂມງ 45 ເຈົ້າຊິນອນຈັກໂມງ? ເຈົ້າຕ້ອງມີວິໄນກັບເຈົ້າ ຄືວ່າ ເຮົາຊິມານອນເອົາເປັນວ່າ 9 ໂມງຊະ 10 11 12 1 ໂອ້ ມັນ 4-5 ຊົ່ວໂມງແຫຼະ ເຕັມທີ່ເລີຍເດ້ຫັ້ນ ດຽດໆ ໄດ້ນະ ແຕ່ວ່າບໍ່ຮອດ 9 ໂມງແລ້ວ ຢ່າສູ່ນອນ ຍ່າງຫວນຢູ່ຄືໄກ່ຂີ້ໄຂ່ນີ້ ຮອດຫັ້ນນອນວັບໂລດ ຫຼັບໂລດ ຫຼັບຕື່ນຂຶ້ນມາກວດໂລດ ມັນຢູ່ທ່າໃດວ່ານອນນີ້ ໄປນອນຈົນປວກກິນຫົວ ມັນຢູ່ ນອນຕະແຄງຂ້າງຂວາຂ້າງຊ້າຍ ປິ່ງໄປປິ່ງມາຢູ່ຫັ້ນແຫຼະ ຕື່ນຂຶ້ນມາ ໂອ້ ຍັງຢູ່ທ່າເກົ່າເສີຍຢູ່ ຄັກ ດີໃຈມື້ນະ ສອບບໍ່ຕົກ ຄັນນອນຕື່ນຂຶ້ນມາປະຫງາດປະຫງ່າງນີ້ເສຍແລ້ວ ສອບຕົກມື້ນີ້ ເອົາໃໝ່ ຕື່ນຂຶ້ນມາປຶບ ມັນຄິດຫຍັງມາກ່ອນໝູ່ວ່າ ຄວາມຄິດນີ້ ມັນຊິຈື່ ຈອບເບິ່ງອີກ ມັນຊິຫຼັບຕອນໃດວະ ຫຼັບນີ້ ມັນຊິຫຼັບຕອນຫັນຊິເຂົ້າ ຫຼືຫຼັບຕອນຫັນຊິອອກ ເພາະວ່າບໍ່ທັນມີຜູ້ຮູ້ຫຼັບຢູ່ໃນນີ້ ຫຼັບຕອນໃດນະ ແຕ່ວ່າແມ່ອອກຫຼອດຫັ້ນຮູ້ແລ້ວ ລາວຮູ້ວ່າມັນຫຼັບຕອນຫັນໃຈເຂົ້າ ຫຼືຫັນໃຈອອກ ຕື່ນ ມັນຕື່ນຕອນໃດ ຫັນໃຈເຂົ້າ ຫຼືຫັນໃຈອອກອີກ ມັນຊິຊັດເຈນປານນັ້ນພຸ້ນໄດ໋ລະ ນັ້ນແຫຼະ ມັນຈັ່ງຊິປອດໄພ ເຮົາຈັກມັນເຂົ້າຈັກອອກບໍ່ຮູ້ເລື່ອງເລີຍ ມີແຕ່ຍ່ອງມັນຕໍ່ເລີຍ ບໍ່ສົນໃຈ. ຄັນເຮົາເຮັດຈັ່ງຊັ້ນບາດນີ້ ເອົາ ຮອດຕີ 1 ເຄິ່ງມັນຕື່ນ ຮອດຫັ້ນບໍ່ຕື່ນ ມັນກໍຊິດີດຂຶ້ນເອງໄດ໋ບາດນີ້. ຄັນເຮົາຝຶກນະ ຮອດຫັ້ນແລ້ວມັນຊິດີດດອງຂຶ້ນໂລດ ມັນດີດຂຶ້ນເອງ. ມັນຄືມີຄົນເອົາມືຊ້ອນເຂົ້າຄໍເຮົາແລ້ວງັດຂຶ້ນຫັ້ນນະ ແທ້ບໍ່ໄດ້ມີຫຍັງດອກ. ເຮົາຕັ້ງອຸທານະສັນຍາໄວ້ ແລ້ວມັນລຸກ ແລ້ວກໍລຸກ ຕື່ນແລ້ວກໍລຸກ ມັນກໍຊິເຄີຍຫັ້ນນະ. ເຄີຍແລ້ວບາດນີ້. ແຕ່ວ່າຄັນບໍ່ລຸກກະເຄີຍອີກຄືເກົ່າຫັ້ນນະ. ໃນບາດນີ້ກາງວັນເຮົາຊິນອນເທົ່າໃດ ເຮົາກໍຕັ້ງໂມງໄວ້ໂລດນະ ຕັ້ງໄວ້ໃກ້ໆຫູນີ້. ມັນຊິຕື່ນດອກ ມັນຕື່ນມັນກໍເຮັດຂອງມັນ. ຄັນເຮົາມີວິໄນກັບເຮົາຈັ່ງຊີ້ ເຮົາຈັ່ງຊິໄດ້. ຄັນເຮົາປ່ອຍໄປຕາມ ອ້າວ ແລ້ວແຕ່ມັນຊິເປັນໄປ ແລ້ວ ໂອ້ຍ ແລ້ວມີແຕ່ເສື່ອມ. ແລ້ວກະຈິດກະຕົກ ກຸສົນຈິດກະເສື່ອມລົງ ເສື່ອມລົງ ກໍແລ້ວແຫຼະບາດນະ ມັນຊິບໍ່ກະຕືລືລົ້ນເລີຍ. ສະນັ້ນຄວນມີວິໄນກັບເຈົ້າຂອງ. ສະນັ້ນ ໂອ້ຍ ໝູ່ກໍຍັງບໍ່ເຮັດນັ້ນແຫຼະ ເອົ້າ ເລື່ອງຂອງເຂົາ. ມັນເລື່ອງຂອງເຂົາ. ເຮົາເຮັດນະ ເຮົາກໍໄດ້ຕົວະ ຊິສົນໃຈອີ່ຫຍັງ ເອົາຈັ່ງຊີ້ ເຮັດເຮົາກໍໄດ້ ເຮົາກໍສະບາຍໃຈ ເຮົາກໍແຂງແຮງ. ແຕ່ສະໄໝອາຈານຮຽນ ຂ້ອຍແຮ່ງກະມັກອັນໝູ່ໄປຫາຫຼິ້ນນະ ຂ້ອຍຊິລັກຮຽນຜູ້ດຽວ ຍົວະໃຫ້ມັນນອນເບິດພຸ້ນ ຈັ່ງຊິຮຽນ ມັນຈັ່ງຄັກ. ມັນກວນ ຄັນມັນບໍ່ນອນນະ ມັນຊິກວນເຮົາ ນັ້ນແຫຼະ. ແຕ່ວ່າຄັນມາເຮັດເປັນກັນລະຍານະມິດໃຫ້ກັນ ມັນກະແຮ່ງກະດີ. ເວລາສວດມົນກໍພ້ອມກັນ ສາມັກຄີກັນ. ສຳລັບເຮົາ ເຮົາບໍ່ຄ່ອຍພ້ອມກັນຊ້ຳ ໝູ່ສວດຊິແລ້ວພຸ້ນແຫຼະຈັ່ງມາ. ແຕ່ບັດນີ້ປ່ຽນໃໝ່ເດີ ຮອດໂມງພາກັນລຸກນັ່ງແດ່ ໜ້າໂຍມເຂົາເຈົ້າເດ້. ເຮົາຊິໄຫວ້ພະຈັ່ງກອງແກງມາ ມາຢ່ອງມາແຍ່ງມາ ມານັ່ງເງົານອນຕໍ່ອີກບັດນີ້ ບໍ່ເປັນເລື່ອງນະ. ອັນອາຈານຊິໄປປ່ອຍນີ້ກໍແລ້ວໂລດແຫຼະ ບໍ່ຕົງບໍ່ເຕັງແລ້ວລະບາດນີ້. ໂອ້ ບໍ່ໄດ້ ບໍ່ໄດ້ ຕັ້ງໃຈໃນຕິລະບາດ ໜ້າເສຍດາຍເດ້. ຈັກເຮົາຊິຢູ່ຮອດມື້ໃດ ຊີວິດເຮົາຫັ້ນນະ ຊິຕາຍວັນຕາຍຄືນກໍບໍ່ຮູ້. ແຕ່ວັນໜຶ່ງຖ້າເຮົາປ່ວຍໄຂ້ ເຮົາຊິເສຍດາຍເລີຍ. ອາຈານນຶກວ່າ ໂອ້ ເສຍດາຍ ທີ່ຜ່ານມາເຮົາບໍ່ຮັກສາສຸຂະພາບ ເພາະວ່າມັນແຂງແຮງ ບໍ່ໄດ້ຢ້ານຈັກທີເລີຍ. ຄັນວ່າໄປເທດໄປຫຍັງ ບໍ່ໄດ້ກິນເຂົ້າກໍບໍ່ໄດ້ສົນ ບໍ່ໄດ້ນອນກໍຢູ່ໄດ້ຫັ້ນນະ ແບບມັນສັດທາມັນເຕັມ ຄືເວົ້າຫັ້ນແຫຼະ ມັນບໍ່ໄດ້ຫ່ວງເລີຍ. ເຈັບໄຂ້ໄດ້ປ່ວຍຈົນບໍ່ກິນຢາເຮີ້ຍ ທີ່ຜ່ານມາຫັ້ນນະ. ຄັນມີຜູ້ເອົາໃຫ້ກິນກໍກິນເທົ່າຄູ່ມື້ ມັນກໍເປັນນິໄສຂ້ອຍຄືເກົ່າ. ຂ້ອຍໜັກອີ່ຫຼີຂ້ອຍຈັ່ງກິນ ມັນໄຄເບິດຄູ່ຄໍຂ້ອຍນີ້ ມັນເໝັນເນົ່າ. ໂອ້ ບໍ່ແມ່ນເນົ່າເບິດແລ້ວບໍ? ເອົາມືລ່ວງລົງໄປໃນຮູຄໍ ມາດົມເບິ່ງ ເອົ້າ ຄືເໝັນວະບາດນີ້ ເສັດເນົ່າເບິດແລ້ວ ບໍ່ຈັກເດ້ວ່າ. ມັນຮ້ອນໃນໜ້າຜາກ ຫັນໃຈ ໂອ້ຍ ຮ້ອນ ກູໄຄໄດ໋ນີ້ ຂະໜາດນີ້ວ່າ. ເວົ້າກໍບໍ່ອອກ ມັນ ໂອ້ ຢູ່ຊື່ໆ ຢູ່ບໍ່ມ່ວນຫັ້ນນະ. ເບິ່ງມັນ ຢູ່ກັບມັນ ກໍເລີຍວ່າ ໂອ້ຍ ໄປຫາຢາກິນ. ກໍເລີຍຮູ້ສຶກວ່າມັນດີຂຶ້ນ ບາດນີ້ກໍເລີຍຊິຮັກສາມັນແຫຼະ. ມັນເຂົ້າໄປກິນນ້ຳເຢັນແດ່ຫັ້ນນະ ກິນເຢັນຫຍັງ. ບາດນີ້ຫຼາບແຫຼະ ບໍ່ກິນດອກ. ແຕ່ກີ້ເຂົາເອົາມາໃຫ້ກໍກິນ ບໍ່ເອົາມາໃຫ້ກໍກິນ ຢາກແລ້ວກໍກິນຫັ້ນນະ. ບາດນີ້ ໂອ້ ບໍ່ໄດ້ເດ້ເນາະ ມັນເປັນມາດົນແລ້ວ ໄຊນາດນີ້ 20 ປີ 20 ປາຍປີ 22 ປີລະ. ເຂົາວ່າມັນດົນໄປມັນຊິເປັນມະເຮັງ ເປັນກໍເປັນ ຫົວມັນໂລດ ສ່ຳມະເຮັງນີ້ ກໍເລີຍຊິກິນມັນລົງໄປເລີຍ ຕາຍໄປພ້ອມກັບຊີວິດເຈົ້າຂອງຊະ. ຄັນເປັນກໍຊິບໍ່ໃສ່ຄີໝອກຄີໂມອີ່ຫຍັງດອກ ຊິມັນຕາຍໄປກັບເຈົ້າຂອງນີ້ໂລດ ເລກບໍ່ຫຼອກກໍໄດ້. ແຕ່ວ່າຕອນນີ້ມັນຍັງປົວໄດ້ ກໍເລີຍກິນໄປຢາເຂົາ ຮູ້ສຶກວ່າມັນກໍມີແຮງແດ່. ພູມຕ້ານທານຂອງເຮົາມັນອ່ອນ ເລີຍຊິຮັກສາໄວ້ ເຮົາມັນຊິຢູ່ໄດ້. ປ່ຽນໃໝ່ເດີບາດນີ້ ພວກແຕ່ເຮົາ ແມ່ນເຕີຍ ເອົາດີໆເດ້ ແມ່ນເຕີຍ ແມ່ນເຕີຍ ຄັນຍາມນັ່ງສະມາທິ ເຈົ້າຄືທຸກແທ້ ຂ້ອຍເບິ່ງເຈົ້ານັ່ງແລ້ວຈັກແນວໃດ ເຮັດສະຫງົກສະແຫງກຢູ່. ໂອ້ຍ ເຈົ້າຄືທຸກແທ້ ຮະ ບໍ ມັນເປັນ ນັ່ງບໍ່ໄດ້ບໍ? ຫຶ ເຮັດ ບາດໄດ້ບາດບໍ່ ບາດເຮັດວຽກບໍ່ຄືໄດ້ຢູ່ ບາດມານັ່ງສະມາທິຄືເຈົ້າທຸກ ໄຄກະດອກກະເດຍເວີຍ. ເຂົາວ່ານັ່ງສະມາທິມັນໄຄກວ່າເຮັດວຽກເດ້. ແລ້ວນັ່ງຄື ເຈົ້າເຮັດແນວໃດ? ນັ່ງເຈົ້າເຮັດແນວໃດ? ຂ້ອຍຖາມເຈົ້າ ຫຶ ເຈົ້ານັ່ງເຮັດແນວໃດ? ກຳນົດແນວໃດ? ເບິ່ງລົມ ເຫັນຢູ່ບໍ່? ໂອ້ ບໍ່ເຫັນ. ດີແລ້ວບໍ່ເຫັນ. ຢາກເຫັນບໍ່ລົມ? ຫຶ ເຈົ້າເຄີຍດົມກາວບໍ່? ນັ່ງເບິ່ງລົມຫາຍໃຈ ນັ່ງເບິ່ງຄວາມຮູ້ສຶກ ນັ່ງເບິ່ງແນວຄິດ ນັ່ງ ມັນບໍ່ອຶດແຕ່ແນວເບິ່ງນະ. ນັ່ງຊອມເບິ່ງ ຈອບເບິ່ງເຈົ້າຂອງໃນດຽວນີ້ນະ. ນັ່ງຫັ້ນນະ ໂອ້ ມັນເປັນແນວໃດນີ້ ມັນຮູ້ສຶກແນວນີ້ອີກແລ້ວນີ້. ຄາວໜຶ່ງກໍວາບມາສະບາຍ ຈັກໜ້ອຍກຶບມາແນວໃໝ່ອີກແລ້ວເດ້ຫັ້ນນະ. ໂອ້ຍ ມັນລະມ່ວນແທ້ ມັນບໍ່ອຶດແນວເບິ່ງເດ້ນັ່ງຫັ້ນ. ຈັກໜ້ອຍກໍແຈ້ງຄາວດຽວນະ. ຫັ້ນນະ ລາງເທື່ອມັນຫງຸດຫງິດ ໄປຫງຸດຫງິດນຳມັນຕື່ມເຂົ້າໄປອີກ ມັນບໍ່ໄດ້ ຮູ້ມັນຊື່ໆຫັ້ນນະ. ເອົາ ເບິ່ງດູ ມັນຊິຢູ່ໄດ້ດົນປານໃດ ຈັກໜ້ອຍກໍເຊົາ ປ່ຽນເປັນແນວໃໝ່ອີກແລ້ວບາດນີ້. ມັນເປັນອະນິດຈັງ ມັນບໍ່ທ່ຽງ ທຸກຂັງ ມັນທົນຢູ່ບໍ່ໄດ້ດອກ ມັນກໍຊິ ລ້ວນແຕ່ຊິດັບໄປ. ແຕ່ວ່າສຸດທ້າຍມັນບໍ່ໄດ້ມີອີ່ສັງນະ ຈິດເຮົາມັນຫຼົງຖີບຊື່ໆ ດ້ວຍອຳນາດອະວິຊຊາ ຄວາມບໍ່ຮູ້ຫັ້ນນະ. ຄວາມບໍ່ຮູ້ນີ້ເປັນໄດ້ທຸກຢ່າງ ອະວິຊຊາເຮັດໃຫ້ເປັນສັງຂານ ປຸງໄປ ສັງຂານກະເຮັດໃຫ້ເກີດວິນຍານ. ຈິງໆ ອະວິຊຊາຫັ້ນແຫຼະ ກໍເຂົ້າໄປເຈືອຢູ່ໃນຫັ້ນອີກ ໃນວິນຍານ ຄືຄວາມຮູ້ຕົວນັ້ນ ຄວາມຮັບຮູ້ຕົວນັ້ນແຫຼະ ແຕ່ມັນບໍ່ຮູ້ຕົງສະພາວະຫັ້ນນະ. ເຂົ້າໃຈບໍ່? ວິນຍານກໍເຮັດໃຫ້ເປັນເກີດນາມຮູບ. ຈິງໆ ອະວິຊຊາຫັ້ນແຫຼະໄປເຈືອຢູ່ໃນຫັ້ນ ໃນນາມຮູບຕົວນັ້ນຫັ້ນກໍໄດ້ ຄວາມບໍ່ຮູ້ຕົວນີ້ແຫຼະ. ເຫັນບໍ່ ເພິ່ນວ່າ ອັນອະວິຊຊາ ອະວິຊຊາປັດຈະຍາ ສັງຂາລາ ສັງຂາລາປັດຈະຍາ ນາມະຮູປັງ ນາມະຮູປັງປັດຈະຍາ ອະວິຊຊາ. ມັນມີອະວິຊຊາເບິດແຕ່ລະຢ່າງ ແຕ່ລະຢ່າງຢູ່ໃນຫັ້ນ ຄືຄວາມບໍ່ຮູ້ຫັ້ນເດ້. ບັດມັນດັບ ມັນກໍໄລ່ດັບໄປຕາມນັ້ນແຫຼະ ເຂົ້າໃຈບໍ່? ດັບເປັນຂັ້ນເປັນຕອນໄປ ມັນເກາະກັນເປັນຕ່ອງໂສ້ໄປ. ຄວາມບໍ່ຮູ້ ຄືບໍ່ຮູ້ຕົງສະພາວະ ຄືຄວາມເປັນຈິງຂອງມັນນະ. ພຸດທະເຈົ້າເພິ່ນຈຶ່ງວ່າ ໄອ້ສະມາທານ ສຳມາທິດຖິ ຊິກ້າວລ່ວງ ທຸກທັງປວງໄດ້. ສຳມາຄືຖືກຕ້ອງ, ທິດຖິຄວາມເຫັນ, ທຳຄວາມເຫັນໃຫ້ມັນຖືກຕ້ອງ, ໃຫ້ມັນຕົງຕໍ່ສະພາວະ. ທຸກມັນດັບໄປເອງດອກ, ມັນບໍ່ຢູ່ດອກ. ອັນນີ້ເຮົາເຫັນຜິດ, ທຸກມັນບໍ່ດັບ, ບາດມັນກະແກ່ນອນຕ້ອນຢູ່ຫັ້ນແຫຼະບາດນີ້. ເພາະວ່າອະວິຊຊາມັນບັງໄວ້ຢູ່, ຄວາມບໍ່ຮູ້ຫັ້ນນະ. ຖ້າມັນຮູ້ແລ້ວມັນຫຼຸດ, ບໍ່ຕ້ອງຢາກດັບມັນດອກ, ມັນດັບເອງ. ຖ້າຍັງຢາກຢູ່ ມັນກະຊິດັບຊະບໍ? ຄືກັນກັບເຈົ້າຍັງຢາກກິນເຂົ້ານະ, ສະແດງວ່າເຈົ້າຍັງບໍ່ທັນອີ່ມ. ເຈົ້າຢາກອີ່ມ ສະແດງວ່າເຈົ້າຫິວ ແມ່ນບໍ່? ເຫັນບໍ່? ບໍ່ຕ້ອງສົນດອກ, ກິນເຂົ້າໄປໂລດ, ຄວາມຫິວໜີເອງໂລດ ບາດມັນອີ່ມ. ຊັ້ນໃດກໍຊັ້ນນັ້ນ. ຖ້າວ່າເຈົ້າຍັງຢາກດັບທຸກຢູ່ ມັນກໍຍັງບໍ່, ທຸກຍັງບໍ່ທັນດັບ, ມັນຍັງມີຢູ່ ແມ່ນບໍ່? ນັ້ນ ປະຕິບັດໄປໂລດ ເຮັດໄປໂລດ, ທຸກມັນຫາຍໄປເອງດອກ. ຖ້າມັນຮູ້ທັນມັນຫັ້ນນະ ມັນຕັ້ງຢູ່ບໍ່ໄດ້ດອກ. ແຕ່ວ່າດ້ວຍວິຊາເດ້ ຄືຄວາມຮູ້ແຈ້ງ, ຮູ້ຕົງສະພາວະຂອງມັນ. ເອົາ ພັກຜ່ອນ.